ກາດຮັບນັກສຶກສາ. ສະຖາບັນລັດຕະນະບໍລິຫານທຸລະກິດ ໄດ້ເປີດຮັບນັກສຶກສາທີ່ຕ້ອງການສຶກສາຕໍ່ໃນລະດັບປະລິນຍາຕີ ແລະ ປະລິນຍາຕີຕໍ່ເນື່ອງ. ສະຖາບັນລັດຕະນະບໍລິຫານທຸລະກິດ ໄດ້ຮັບອະນຸຍາດຈາກກະຊວງສຶກສາທິການ ແລະ ກິລາ ໃຫ້ຈັດຕັ້ງການຮຽນການສອນໃນລະດັບປະລິນຍາຕີໃນສົກຮຽນ 2019-2020. ສຳລັບມື້ສອບເສັງແມ່ນວັນທີ 29 ສິງຫາ 2019. ນອກນັ້ນ, ສະຖາບັນລັດຕະນະບໍລິຫານທຸລະກິດ ຍັງໄດ້ຮັບອະນຸຍາດໃຫ້ເປີດສອນຫຼັກສູດປະລິນຍາຕີຕໍ່ເນື່ອງ ສຳລັບນັກສຶກສາທີ່ສຳເລັດການສຶກສາລະດັບຊັ້ນສູງ ເພື່ອສຶກສາຕໍ່ລະດັບປະລິນຍາຕີ. ຜູ້ທີ່ສົນໃຈສາມາດຕິດຕໍ່ພົວພັນຊື່ຄຳຮ້ອງໄດ້ທີ່ສະຖາບັນລັດຕະນະບໍລິຫານທຸລະກິດ ຕັ້ງຢູ່ບ້ານສະພານທອງເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂທລະສັບ 021 413 871. ສຳລັບນັກສຶກສາຕ່າງແຂວງ ສາມາດດາວໂຫຼດແບບຟອມສະໝັກຮຽນໄດ້ທີ່ເວັບໄຊຂອງສະຖາບັນ www.rbac.edu.la.